ສະບາຍດີອີກເນາະ, ນີ້ກະເປັນມື້ອີກທີເທົ່າໃດກະບໍ່ຮູ້ ທີ່ວ່າໄດ້ມານວດເຂົ້າ ຫຼືວ່າປັ່ນເຂົ້າເນາະ ຢູ່ນາພີ່ນ້ອງ ຫຼືວ່ານາຄົນໃນບ້ານນະ ຫຼາຍທີ່ຫຼາຍບ່ອນນະ ຄືທາງທີ່ລົງມານະ ຄືໂຫດທີ່ສຸດ ແລ້ວລົງມາໂຕນີ້ເນາະ ທາງເສັ້ນນີ້ນະ ໂຫດທີ່ສຸດແລ້ວລະນີ້ນະ. ລົດລົງມາຢູ່ບໍລິເວນແຖວນີ້ເນາະ ເພາະວ່າມັນຊິຊັນສຸດເລີຍນະ. ຖ້າວ່າຄົນຜູ້ໃດທີ່ວ່າບໍ່ມີປະສົບການ ຫຼືວ່າບໍ່ເຄີຍຂັບລົດແຂງປານໃດ ກະບໍ່ສາມາດເອົາລົງໄດ້ນະ ເພາະວ່າລົດນວດມັນກະໜັກລະດັບ 800-900 ຫາຕົນພຸ້ນເນາະ. ອັນນີ້ເຮົາກະຂຶ້ນມາ ແລ້ວກະຜ່ານໄຮ່ຜ່ານທົ່ງຜ່ານນາໄກທີ່ສຸດ ເພາະວ່ານາຢູ່ທົ່ງຕີນພູພຸ້ນເນາະ. ເສັ້ນທາງທີ່ໄປກະໂຄດສຽວເນາະ ເພາະວ່າລົດກະກະແທກໜ້າ ກະບໍ່ໄດ້ຂຸດຫັ້ນນະ ມັນກະເລີຍຍາກແດ່ຈັກໜ່ອຍ ແຕ່ວ່າຂຶ້ນຍາມໃດກະຄືຊິປີ້ນ ຕົກໃຈວຳນຳລົດນີ້ເນາະ ເບິ່ງເອົາເດີ. ຫຼັງຈາກທີ່ວ່າຂ້າມຫ້ວຍມາແລ້ວ ນີ້ກະເປັນຈຸດໜຶ່ງທີ່ວ່າຮ່ອງທີ່ວ່າຍາກທີ່ສຸດຄືກັນເນາະ ເພາະວ່າທາງຂ້າງໜ້າມັນຈະລົງຮ່ອງແລ້ວຂຶ້ນ ຕອນລົງກະຊິບໍ່ຊັນປານໃດ ແຕ່ວ່າຕອນຂຶ້ນເທິງຊັນເທິງໂຄ້ງເນາະ. ແລະໃນທີ່ສຸດຕອນນີ້ທີມງານເຮົາກະມາຮອດທົ່ງໄຮ່ທົ່ງນາ ຫຼືວ່າບ່ອນຊິນວດເຂົ້າເນາະ. ຫຼັງຈາກທີ່ວ່າມາຮອດອັນທົ່ງໄຮ່ທົ່ງນາບ່ອນລານແລ້ວ ກະຍັງຍາກຄືເກົ່າເນາະ ເພາະວ່າກັນແທກໜ້າກະສູງສົມຄວນຢູ່. ແລະນີ້ກະຄືໜ້າຕາຂອງທີ່ວ່າລານທີ່ວ່າຊິມານວດໃນມື້ນີ້ເນາະ ເຂົ້າກະຊິປະມານນີ້ເນາະ ລານລະກະຊິລົ້ນທັງສອງຂ້າງ ມັດໃຫຍ່ໆເນາະເຂົ້າ. ໂອເຄເນາະ ຕອນນີ້ກະໄດ້ນວດເປັນທີ່ຮຽບຮ້ອຍເນາະ. ດຽວເຮົາມາເບິ່ງນຳກັນວ່າມື້ນີ້ຊິໄດ້ຈັກກະສອບເນາະ ສອບກະສອບຂາວໃຫຍ່ເດີ. ໂອເຄ ດຽວເຮົາມາເບິ່ງຄລິບປັ່ນເຂົ້າຈົນຈົບກັນເລີຍເນາະ. ໂອເຄ ໄປເລີຍ.